ສູ້ອົດທົນ ແຕ່ຍິ່ງດີ້ນຮົນ ຍິ່ງອ່ອນກຳລັງ ວັນນີ້ຂໍຍອມ ວາງລົງທຸກຢ່າງ ຊົງຊ່ວຍນຳທາງ ນຳພາ ฉันไป ไม่ใช่กำลังของฉัน ไม่ใช่ความดีของฉัน แต่เป็นพระคุณยิ่งใหญ่ ที่เสริมกำลังให้ฉันก้าวต่อไป พระองค์คือกำลังของฉัน พระองค์คือแรงใจของฉัน คืออากาศที่ฉันหายใจ ให้ชีวิตใหม่ ให้ฉันได้ดีกว่าเดิม พระองค์คือกำลังของฉัน พระองค์คือแรงใจของฉัน พระองค์ทรงอยู่กับฉันตลอดไป ล้มลงกี่ครั้ง ฉันยังลุกได้ เพราะมีพระองค์ ทรงจับมือฉันไว้ แม้ในความมืด ฉันเชื่อมั่นใจ ว่าพระองค์ ไม่ทอดทิ้งไป วันนี้ฉันยืน ได้ด้วยพระคุณ หัวใจได้รับ ความรักมั่นคง ให้ด้วยพระคุณ จากใจพระองค์ พระผู้ทรงช่วย นำทางฉันไป ไม่ใช่กำลังของฉัน ไม่ใช่ความดีของฉัน แต่เป็นพระคุณยิ่งใหญ่ ที่เสริมกำลังให้ฉันก้าวต่อไป พระองค์คือกำลังของฉัน พระองค์คือแรงใจของฉัน คืออากาศที่ฉันหายใจ ให้ชีวิตใหม่ ให้ฉันได้ดีกว่าเดิม Yes ໄດ້ແລ້ວ ພະອົງຄືກຳລັງຂອງສັນ ພະອົງຄືແຮງໃຈຂອງສັນ ພະອົງຊົງຢູ່ກັບສັນຕະຫຼອດໄປ. ພະຄຸນຍິ່ງໃຫຍ່ ຊ່ວຍເສີມກຳລັງໃຫ້ສັນກ້າວຕໍ່ໄປ. ພະອົງຄືກຳລັງຂອງສັນ ພະອົງຄືແຮງໃຈຂອງສັນ ຄືອາກາດທີ່ສັນຫາຍໃຈ ໃຫ້ຊີວິດໃໝ່ ໃຫ້ສັນໄດ້ດີກວ່າເດີມ. ພະອົງຄືກຳລັງຂອງສັນ ພະອົງຄືແຮງໃຈຂອງສັນ ພະອົງຊົງຢູ່ກັບສັນ ຕະຫຼອດໄປ ຊົງເປັນກຳລັງຂອງສັນຕະຫຼອດໄປ. ວ້າວ ພະອົງຄືແຮງໃຈ ພະອົງເປັນກຳລັງ ແມ່ນບໍ່ພີ່ນ້ອງທີ່ຮັກແພງ? ວ້າວ ເພງນີ້ກໍເລົ້າລົມໃຈພວກເຮົາຫຼາຍສົມຄວນ. Good morning, brothers and sisters. So I hope you are doing all right this morning. So this morning we will talk about talking, you mean walking in courage, but living in peace. ຕອນເຊົ້າມື້ນີ້ພວກເຮົາຈະເວົ້າກັນໃນເລື່ອງດຳເນີນຊີວິດຢ່າງກ້າຫານ ແຕ່ຢູ່ຢ່າງສະຫງົບສຸກ. ຕາມຂໍ້ພະຄຳພີທີ່ເຮົາໄດ້ຮຽນມານຳກັນ, ກິດຈະການບົດທີ 9 ມື້ນີ້ ຂໍ້ 28 ເຖິງ 31. So this morning we are study on Acts chapter 9 verse 28 up to verse 31. By the way, some of you question, you know, that ອາຈານຊື່ຫຍັງ? ທີ່ຈິງແລ້ວຂ້າພະເຈົ້າຊື່ອາຈານຫຸມພັນ. So on the board you will see Pastor H. Okay, and that's short for Pastor Humpan. So that because there are so many Anglo cannot pronounce my name, that's why I say Pastor Humpan. ພວກອາເມລິກາ ຫຼື ຄົນຕ່າງຊາດ ເຂົາເຈົ້າເວົ້າຊື່ຫຸມພັນບໍ່ເປັນ, ຂ້າພະເຈົ້າກໍເວົ້າຊື່ຫຍໍ້ໆວ່າຢູ່ໃນສະມາຄົມແບັບຕິດວ່າອາຈານ H ມັນກໍງ່າຍໄປ. ໃຫ້ພີ່ນ້ອງຫຼາຍຄົນເຂົ້າມາຕອນເຊົ້າມື້ນີ້, ຄຳວ່າ ແສງວັນ ນາງວັນ ເອື້ອຍອ້ນ ແລ້ວກໍເອື້ອຍເຈນ ລິນ ແລ້ວກໍຫຼາຍຄົນເຂົ້າມາ ແລ້ວກໍຢູ່ Fort Smith Arkansas ເພິ່ນກໍເຂົ້າມາເຊັ່ນດຽວກັນເນາະ. ຂອບຄຸນພະເຈົ້າ. ແຕ່ກ່ອນອື່ນ ພວກເຮົາຈະເວົ້າວ່າພະຄຳພີນຳກັນ, ຂໍເຊີນພີ່ນ້ອງຮ່ວມໃຈອ້ອນວອນຂ້າພະເຈົ້າສາກ່ອນ. ຂ້າແຕ່ພະເຈົ້າພະບິດາຂອງຂ້ານ້ອຍ, ອີກຄັ້ງໜຶ່ງຂ້ານ້ອຍໄດ້ມາເວົ້າວ່າພະທຳຂອງພະອົງເຈົ້າ ໃຫ້ຍາດຕິພີ່ນ້ອງຂອງພະອົງເຈົ້າ, ລູກຂອງພະອົງເຈົ້າໄດ້ຟັງ, ໄດ້ຮຽນຮູ້ນຳກັນ ແລະ ເພື່ອປະຕິບັດໃນຊີວິດພວກຂ້ານ້ອຍ. ຂໍຊົງນຳຂ້ານ້ອຍເທີນ, ຊົງນຳຍາດຕິພີ່ນ້ອງພວກຂ້ານ້ອຍເຊັ່ນດຽວກັນ, ໃຫ້ພວກຂ້ານ້ອຍໄດ້ຮຽນຮູ້ ແລະ ເຂົ້າໃຈ ແລະ ໄປໃຊ້ໃນຊີວິດພວກຂ້ານ້ອຍ. ຈຶ່ງກາບຂອບຄຸນພະອົງເຈົ້າທຸກຢ່າງໃນພະນາມຂອງພະເຢຊູເຈົ້າ. ອາເມນ. Well, by the way, in two more weeks, you know, we're gonna meet in Tennessee. ອີກ 2 ອາທິດພວກເຮົາຈະພົບກັນຢູ່ Tennessee ກອງປະຊຸມຫຼວງພວກເຮົາໃນປີນີ້. ຖ້າພີ່ນ້ອງບໍ່ທັນພ້ອມ ກໍພີ່ນ້ອງໄປພົບກັບຂ້າພະເຈົ້າໄດ້ນະ ຫຼືວ່າອາຈານຫຼາຍຄົນຈະໄປເທດສະໜາໃຫ້ພີ່ນ້ອງຟັງຢູ່ທີ່ Tennessee. ສຳລັບຂ້າພະເຈົ້າຈະໄປນຳພາພີ່ນ້ອງກ່ຽວກັບເລື່ອງວ່າ Together is making the church grow ຊຶ່ງໝາຍຄວາມວ່າຖ້າພວກເຮົາຮ່ວມກັນ ໂບດພວກເຮົາກໍຈະຈະເລີນຂຶ້ນ. ພົບກັນ Tennessee ພີ່ນ້ອງ. ເອົາລະ ກັບຄືນມາຫາພະຄຳພີຕອນເຊົ້າມື້ນີ້. ດຳເນີນຊີວິດຢ່າງກ້າຫານ ແຕ່ຢູ່ຢ່າງສັນຕິສຸກ. ບໍ່ໝາຍຄວາມວ່າຕອນນີ້ກ້າຫານແລ້ວໄປເວົ້າໄປວ່າໄປດ່າຜູ້ອື່ນ ພີ່ນ້ອງທີ່ຮັກແພງ ຫຼືວ່າໄປດູຖູກຜູ້ອື່ນຫັ້ນນະ ຫຼືວ່າດູຖູກສາສະໜາອື່ນນັ້ນ ພວກເຮົາຈະບໍ່ເວົ້າພີ່ນ້ອງ, ແຕ່ພວກເຮົາຈະຢ່າງກ້າຫານແບບກ້າຫານທີ່ຈະເວົ້າວ່າເລື່ອງຂອງພະເຢຊູຄຣິດເທົ່ານັ້ນ ແຕ່ບໍ່ກ້າຫານເລື່ອງອື່ນ ພີ່ນ້ອງທີ່ຮັກແພງ. ດັ່ງນັ້ນ ພວກເຮົາຈະເວົ້າກັນເລື່ອງນີ້ ແລະ ພ້ອມກັນນັ້ນ ເຮົາຈະຢູ່ຢ່າງສັນຕິສຸກ ໂດຍບໍ່ລົບກວນຜູ້ໃດ. ສະບາຍດີ ອ້າຍສີລາເຂົ້າມາເປັນຜູ້ທີ 11 12 ມື້ນີ້. ໂອເຄ ພວກເຮົາເວົ້າກັນຕໍ່ໄປ. ໃນຂໍ້ 28 ໄດ້ເວົ້າວ່າດັ່ງນີ້. So for some of you who read English, you read your own English. Alright, for the time's sake, I will read Lao only. ຂ້າພະເຈົ້າຈະອ່ານພາສາລາວເທົ່ານັ້ນ. ດັ່ງນັ້ນ ໂຊໂລຈຶ່ງຢູ່ກັບພວກອັກຄະສາວົກ ແລະ ທ່ຽວໄປໆມາໆທົ່ວນະຄອນເຢຣູຊາເລັມ, ເທດສະໜາປະກາດອອກພະນາມຂອງອົງພະຜູ້ເປັນເຈົ້າດ້ວຍໃຈກ້າຫານ. ອັນນີ້ຄືເຮົາຈະເວົ້າກັນ. ຂໍ້ 29 ແລະ ທ່ານຍັງໄດ້ສົນທະນາໂຕ້ຖຽງກັບພວກຢິວ, ເພາະວ່າພວກຢິວເຂົາເຈົ້າເວົ້າແບບໜຶ່ງ, ແຕ່ວ່າອາຈານໂຊໂລຕອນນີ້ເນຍ ເພິ່ນເຂົ້າໃຈເລື່ອງຂອງພະເຢຊູອີກແບບໜຶ່ງ, ຈຶ່ງມີການໂຕ້ຖຽງກັນກັບພວກຢິວທີ່ປາກພາສາກຣີກ, ພວກນັ້ນປາກພາສາກຣີກ. ແຕ່ຄົນເຫຼົ່ານີ້ພະຍາຍາມຂ້າເພິ່ນ. ໝາຍຄວາມວ່າຫຼັງຈາກຖຽງກັນແລ້ວຫັ້ນນະ, ຫຼັງຈາກຖົກຖຽງກັນແລ້ວ ພວກນີ້ນະພະຍາຍາມຂ້າໂຊໂລ. ຂໍ້ 30 ເມື່ອພີ່ນ້ອງຜູ້ທີ່ເຊື່ອຮູ້ເຖິງເລື່ອງນີ້ ຈຶ່ງພາໂຊໂລທີ່ເມືອງໄກຊາເຣຍ ແລະ ສົ່ງເພິ່ນຕໍ່ໄປຍັງເມືອງຕາໂຕ. ແຕ່ພີ່ນ້ອງຄຣິສຕຽນຮູ້ວ່າມີບັນຫາ ຈຶ່ງສົ່ງອາຈານໂຊໂລນີ້ອອກຈາກເມືອງນີ້ນະ ໄປຢູ່ເມືອງຕາໂຕ. ຂໍ້ 31 ໃນຂະນະນັ້ນ ຄຣິສຕະຈັກແຂວງຢູດາຍ, ແຂວງກາລີເລ ແລະ ສະມາເຣຍ ຈຶ່ງມີຄວາມສະຫງົບສຸກ. ຫຼັງຈາກເພິ່ນອອກໄປແລ້ວມີຄວາມສະຫງົບສຸກ ແລະ ຈະເລີນຂຶ້ນ. ພ້ອມກັນນັ້ນກໍດຳເນີນໄປດ້ວຍຄວາມຢຳເກງພະຜູ້ເປັນເຈົ້າ ແລະ ຄຣິສຕະຈັກກໍເຕີບໂຕໃຫຍ່ຂຶ້ນເມື່ອເວລາເຂົາຢຳເກງພະເຈົ້າ. ສ່ວນຄົນຈຳນວນຄຣິສຕະຈັກກໍເພີ່ມທະວີຂຶ້ນຫຼາຍຂຶ້ນ. ດັ່ງນັ້ນນະ ເມື່ອຄຣິສຕຽນພ້ອມພຽງຮຽງໜ້າກັນ ໂບດກໍຈະເລີນກ້າວໜ້າຂຶ້ນ. ພວກເຮົາຈະເວົ້າກັນໃນເທນເນຊີ 2 ອາທິດຈະມານີ້. ໂດຍໄດ້ຮັບການຊົງນຳຈາກອົງພະວິນຍານບໍລິສຸດ. ໝາຍຄວາມວ່າທຸກຢ່າງເຂົາໃຫຍ່ຂຶ້ນ ເພາະວ່າພະວິນຍານບໍລິສຸດໄດ້ນຳພາເຂົາ. ໂອເຄ ເລື່ອງມີຢູ່ວ່າ ອັນພອຍທີໜຶ່ງ ຢາກບອກກັບພີ່ນ້ອງຕົງນີ້ ດ້ວຍຄວາມກ້າຫານມາຈາກຊີວິດທີ່ປ່ຽນແປງແລ້ວ. ອາຈານໂຊໂລເພິ່ນກ້າຫານເພາະວ່າຊີວິດທີ່ປ່ຽນແປງແລ້ວ. The boldness comes from a changed life. ໝາຍຄວາມວ່າ ຫຼັງຈາກຊີວິດທີ່ປ່ຽນແປງໃນພະເຢຊູຄຣິດແລ້ວ ກໍມີຄວາມກ້າຫານ. While Saul once persecuted church, but now he preached Jesus Christ. ໂຊໂລຄັ້ງໜຶ່ງເຄີຍຂົ່ມເຫງຄຣິສຕະຈັກແມ່ນບໍ່ພີ່ນ້ອງ? ແຕ່ບັດນີ້ປະກາດເລື່ອງຂອງພະເຢຊູຄຣິດ. ໝາຍຄວາມວ່າ ຂ້າພະເຈົ້າຂຽນຕົວແດງວ່າ ຈາກໜ້າມືເປັນຫຼັງມື. ທີ່ເມື່ອກ່ອນນະ ຕໍ່ສູ້ພະເຢຊູຄຣິດ ຈັບຄຣິສຕຽນ, ແຕ່ເມື່ອເວລາເຊື່ອພະເຢຊູແລ້ວນະພີ່ນ້ອງ, ເພິ່ນກໍເວົ້າຍ້ອງຍໍ ແລະ ເວົ້າວ່າພະເຢຊູຄຣິດນັ້ນຊົງເປັນພະບຸດຂອງພະເຈົ້າ. Second point, our second out from first point one. True transformation produce courage. ອັນທີສອງ ຢາກບອກພີ່ນ້ອງວ່າ ການປ່ຽນແປງຊີວິດຢ່າງແທ້ຈິງຫັ້ນນະ ເກີດຄວາມກ້າຫານເດີພີ່ນ້ອງເດີ. ຖ້າພວກເຮົາໄດ້ຮັບການປ່ຽນແປງຈາກຊີວິດຂອງພະເຈົ້າ, ຈາກພະເຈົ້າຢ່າງແທ້ຈິງຫັ້ນນະ. ສະບາຍດີ ມະນີສອນ ເຊັ່ນດຽວກັນ. ອ້າຍບຸນທົງກໍເຂົ້າມາມື້ນີ້. ໂອ້ ອ້າຍບຸນທົງກໍເຂົ້າມາ, ບຸນທົງເຂົ້າມາ. ຂອບຄຸນພະເຈົ້າ ມີຫຼາຍຄົນເຂົ້າມາໃນຕອນເຊົ້າມື້ນີ້. ຂ້າພະເຈົ້າກໍພູມໃຈດີໃຈທີ່ພີ່ນ້ອງ FLBC ເຂົ້າມາ. ສະນັ້ນ ຊີວິດປ່ຽນແປງ ແລ້ວກໍກ້າຫານເວົ້າເລື່ອງຂອງພະເຢຊູ. ຖ້າຜູ້ໃດບໍ່ທັນກ້າຫານເວົ້າເລື່ອງພະເຢຊູ ສະແດງວ່າຊີວິດຍັງບໍ່ທັນປ່ຽນແປງເທື່ອເດີພີ່ນ້ອງເດີ. ເພາະອີງຕາມໂຊໂລນີ້ນະ ຊີວິດລາວປ່ຽນແປງແລ້ວ ລາວກ້າຫານເວົ້າເລື່ອງຂອງພະເຢຊູ. ອັນທີສາມ When Christ change us, we cannot stay silent. ພີ່ນ້ອງທີ່ຮັກແພງ, ອັນທີສາມນີ້ຢາກບອກພີ່ນ້ອງວ່າ ເມື່ອພະເຢຊູຊົງປ່ຽນແປງເຮົາແລ້ວນະ, ປາກເຮົານີ້ບໍ່ສາມາດປິດຢູ່ໄດ້ເດ້. ຢາກເວົ້າຢາກວ່າເລື່ອງຂອງພະເຢຊູ ເພາະເພິ່ນປ່ຽນແປງໃນໃຈຂອງເຮົາ, ບັນດານຈິດໃຈເຮົາໄດ້ເວົ້າເລື່ອງຂອງພະເຢຊູ. ອັນນັ້ນຄື point number one ຂ້າພະເຈົ້າຈະບອກກັບພີ່ນ້ອງໝົດທຸກຄົນ. ອັນນັ້ນຄືວ່າ point ທີໜຶ່ງ ຈະບອກກັບພີ່ນ້ອງມີສາມຢ່າງນຳກັນ. ແລະ ສຳລັບ point ທີສອງ second point, God used the church to protect and guide us. ພະເຈົ້າຊົງໃຊ້ຄຣິສຕະຈັກປົກປ້ອງ ແລະ ນຳພາພວກເຮົາ, ໃຊ້ໂບດພວກເຮົາປົກປ້ອງເຮົາ ແລະ ນຳພາພວກເຮົາ. ອັນທີໜຶ່ງ ຢາກວ່າຈັ່ງຊີ້ The disciples help Saul to escape danger. ຊິ ພີ່ນ້ອງເບິ່ງແມ, ເມື່ອເວລາໂຊໂລຫັ້ນໄດ້ເຊື່ອພະເຈົ້ານັ້ນນະ, ໂບດໄດ້ປົກປ້ອງເພິ່ນຈັ່ງໃດ? ຄືບັນດາສາວົກໄດ້ຊ່ອຍເປົາໂລໃຫ້ໜີພົ້ນຈາກອັນຕະລາຍ. ເພາະວ່າຫຍັງ? ເພາະເຂົາປອງຂ້າເພິ່ນ. ພີ່ນ້ອງເຫັນບໍ່? ຈື່ໄດ້ບໍ່ເມື່ອກີ້? ແຕ່ຕອນນີ້ນະ ໂບດນັ້ນໄດ້ຊ່ອຍເພິ່ນ. ນັ້ນພີ່ນ້ອງທີ່ຮັກແພງ, ຖ້າອາຈານພີ່ນ້ອງມີເລື່ອງ, ຖ້າຜູ້ນຳພີ່ນ້ອງມີເລື່ອງ, ຢ່າລືມຊ່ອຍເພິ່ນເດີ. ມີບາງເທື່ອເດ້, ມີບາງເທື່ອເດ້ ອາຈານພີ່ນ້ອງອາດຈະມີເລື່ອງ, ຄົນຫາເລື່ອງໃສ່ເພິ່ນ, ແຕ່ພີ່ນ້ອງຈະແລ່ນ, ສູແລ່ນໜີຈາກເພິ່ນຄືອັນເປໂຕເດີນະ. ຕອນນີ້ຫັ້ນນະ, ເມື່ອເວລາໂຊໂລມີເລື່ອງ, ຄຣິສຕຽນຢູ່ໃນໂບດນັ້ນກໍຊ່ອຍ, ພວກ disciple ຊ່ອຍໃຫ້ເພິ່ນໜີຈາກອັນຕະລາຍ. ດັ່ງນັ້ນນະ, ຄັ້ງໜຶ່ງຂ້າພະເຈົ້າມີເລື່ອງເລັກນ້ອຍ, ບໍ່ມີເລື່ອງໃຫຍ່ດອກ. ອ້າຍບອບ, ສະບາຍດີອ້າຍບອບ. ມີເລື່ອງເລັກນ້ອຍ, ກຳລັງເວົ້າກັນວ່າ ເລື່ອງນີ້ພີ່ນ້ອງຕ້ອງຊ່ອຍອາຈານເດ້. ມີຜູ້ໜຶ່ງເວົ້າວ່າ ໂອ້ຍ ຂ້ອຍບໍ່ກ່ຽວເດ້. ໂອ້ຍ ພີ່ນ້ອງທີ່ຮັກແພງ, ຂ້າພະເຈົ້າຄິດເຖິງເປໂຕປຶບເລີຍ. ຖ້າເພິ່ນເວົ້າວ່າ ຂ້ອຍບໍ່ກ່ຽວເດ້ຫັ້ນນະ, ຊອກຂ້ອຍມາກ່ຽວ. ນັ້ນພີ່ນ້ອງທີ່ຮັກແພງ, ມາເບິ່ງແມ, ສາວົກຢູ່ໃນໂບດນີ້ນະ ຊ່ອຍໂຊໂລໜີຈາກອັນຕະລາຍ. ດັ່ງນັ້ນນະ, ຖ້າອາຈານພີ່ນ້ອງມີເລື່ອງ, ຖ້າຜູ້ນຳພີ່ນ້ອງມີເລື່ອງ ຫຼື ຄົນໂບດພີ່ນ້ອງມີເລື່ອງ, ພີ່ນ້ອງທີ່ຮັກແພງ, ເຮົາບໍ່ແມ່ນຊ່ອຍຕົວະພີ່ນ້ອງ, ແຕ່ເຮົາຢູ່ຝ່າຍດຽວກັນ, ພີ່ນ້ອງທີ່ຮັກແພງ, ຊ່ອຍໃຫ້ໜີພົ້ນຈາກອັນຕະລາຍ, ແຕ່ບໍ່ແມ່ນຊ່ອຍຕົວະ. ອັນທີສອງ we need spiritual family for protection, wisdom and accountability. ພີ່ນ້ອງທີ່ຮັກແພງ, ອັນທີສອງນີ້ນະ, ເຮົາຕ້ອງມີຄອບຄົວຝ່າຍຈິດວິນຍານປົກປ້ອງເຮົາເດ້. ເວລາເຮົາມາໂບດນະ, ເຮົາມີຄອບຄົວຝ່າຍຈິດວິນຍານປົກປ້ອງເຮົາ, ອອກແຜນການເພິ່ງພາໄດ້. ອັນນັ້ນເຮົາຕ້ອງເປັນສະມາຊິກ ພີ່ນ້ອງ, ຢູ່ໃນໂບດໃດໂບດໜຶ່ງ ເພື່ອເພິ່ນຈະປົກປ້ອງເຮົາ. ສະບາຍດີວິກກີ້, ເຮົາກຳລັງເວົ້າເຖິງວ່າເລື່ອງຂອງອາຈານໂຊໂລກຳລັງຖືກບັນຫາ ແລະ ພີ່ນ້ອງໂບດກຳລັງຊ່ອຍ. ແຕ່ພີ່ນ້ອງທີ່ຮັກແພງ, ຖ້າອີກຄັ້ງໜຶ່ງນະ, ສະບາຍດີອາຈານໄກ່ທອງ ເຂົ້າມາເປັນຜູ້ທີ 15 ມື້ນີ້ ອາຈານໄກ່ທອງ. ດັ່ງນັ້ນນະ, ຖ້າຜູ້ນຳມີເລື່ອງມີລາວນະ ພີ່ນ້ອງທີ່ຮັກແພງ, ຢູ່ຝ່າຍເພິ່ນເດີພີ່ນ້ອງເດີ, ແຕ່ບໍ່ແມ່ນພ້ອມເພິ່ນຍ້ອນຜິດ, ແຕ່ວ່າຢູ່ຝ່າຍເພິ່ນ ໃຫ້ກຳລັງໃຈເພິ່ນກໍດີ, ຊ່ອຍເພິ່ນໜີຈາກອັນຕະລາຍກໍດີ. ຄືພີ່ນ້ອງຄຣິສຕຽນເຫຼົ່ານີ້ແຫຼະ ຢູ່ເມືອງນີ້ ຊ່ອຍອາຈານໂຊໂລໜີອອກຈາກບັນຫາ. ເມື່ອເວລາເຂົາປ້ອງຂາເພິ່ນ. ສະນັ້ນອັນທີສາມ No one grows alone. ພີ່ນ້ອງທີ່ຮັກແພງ, ຄຣິສຕຽນຜູ້ໃດຜູ້ໜຶ່ງນະ ບໍ່ມີໃຜເຕີບໃຫຍ່ເຕີບໂຕໄດ້ດ້ວຍຜູ້ດຽວ, ຕ້ອງມາຊ່ອຍຊຶ່ງກັນແລະກັນ. ອັນນັ້ນ ຖ້າພີ່ນ້ອງຢາກຮູ້ຈັກວ່າ so the good for you, go ahead, take screenshot ໃຫ້ພີ່ນ້ອງ, ຖ້າພີ່ນ້ອງຖ່າຍຮູບນະ screen ຕົວນີ້ນະ ພີ່ນ້ອງຈະໄດ້ point ທີ່ດີວ່າຂ້າພະເຈົ້າກຳລັງເວົ້າຫຍັງແດ່. ຖ້າພີ່ນ້ອງກັບຄືນຫາ point ທີໜຶ່ງ ເຮັດແບບດຽວກັນ ແລະ point ທີສາມ ພີ່ນ້ອງທີ່ຮັກແພງ ເອົາ camera ພີ່ນ້ອງຖ່າຍຮູບຕອນນີ້ໄວ້ເລີຍ, ພີ່ນ້ອງຈະໄດ້ຮູ້ວ່າ point ທີສາມເວົ້າເລື່ອງຫຍັງກັນ. So my third point, healthy church, listen to this, healthy church walks in peace, fear the Lord and the Holy Spirit. ຄຣິສຕະຈັກທີ່ແຂງແຮງຕ້ອງດຳເນີນດ້ວຍສັນຕິສຸກ, ບໍ່ແມ່ນຍາດແຍ່ງບ່ອນຜິດກັນ ພີ່ນ້ອງ. ຢຳເກງພະເຈົ້າ ແລະ ພະວິນຍານຈະປະທັບຢູ່ກັບໂບດນັ້ນ. ນັ້ນຄືໂບດທີ່ແຂງແຮງ, ໂບດທີ່ເຂັ້ມແຂງ. ເປັນອັນນັ້ນອັນທີສາມທີ່ພີ່ນ້ອງທີ່ຮັກແພງ. Peace is not absence of the problems, but the presence of God. ຄຳວ່າຢູ່ດ້ວຍກັນສັນຕິສຸກ ບໍ່ໝາຍຄວາມວ່າໂບດນັ້ນບໍ່ມີບັນຫາ, ແຕ່ແມ່ນການມີພະເຈົ້າຢູ່ກັບເຮົາ. ເຮົາຈະຢູ່ຢ່າງສັນຕິສຸກ. ເມື່ອເວລາຢູ່ຢ່າງສັນຕິສຸກ ບໍ່ໝາຍຄວາມວ່າເຮົາບໍ່ມີບັນຫາ ພີ່ນ້ອງທີ່ຮັກແພງ. ເຮົາຈະມີບັນຫາ, ແຕ່ເຮົາມີພະເຈົ້າຊົງຢູ່ກັບເຮົາ. ອັນນັ້ນຄືອັນທີໜຶ່ງ ຂ້າພະເຈົ້າຢາກເວົ້າວ່າກ່ຽວກັບ point ທີສາມ. ແລະ ອັນທີສອງ Fear the Lord mean reverence, obedience and humility. ການຢຳເກງພະເຈົ້ານັ້ນແມ່ນການເຄົາລົບພະອົງ, ເຊື່ອຟັງພະອົງ ແລະ ຖ່ອມຕົວລົງ. ນັ້ນຄືຢຳເກງພະເຈົ້າ. ພີ່ນ້ອງທີ່ຮັກແພງ, ຫຼາຍເທື່ອພວກເຮົານັບຖືພະເຈົ້າ, ເຊື່ອພະເຈົ້າ, ແຕ່ເຮົາບໍ່ໄດ້ຢຳເກງພະເຈົ້າ. ດັ່ງຕົວຢ່າງ, ເວລານະມັດສະການພີ່ນ້ອງລົມກັນ, ເວລານະມັດສະການພີ່ນ້ອງຍ່າງອອກຍ່າງເຂົ້າ, ໄປຫ້ອງນະມັດສະການກໍເອົາກາເຟໄປກິນນຳ. ພີ່ນ້ອງທີ່ຮັກແພງ, ອັນນັ້ນເຮົາເຊື່ອ ແຕ່ບໍ່ມີຄວາມຢຳເກງ. ດັ່ງນັ້ນນະ, ໂອກາດຕໍ່ໄປນີ້ ຖ້າພີ່ນ້ອງຢຳເກງພະເຈົ້າ, ພີ່ນ້ອງ, ເມື່ອເວລາພີ່ນ້ອງເຂົ້າໄປນະມັດສະການນະ, ຢ່າສູ່ລົມກັນ, ຢ່າສູ່ຍ່າງອອກສູ່ຍ່າງເຂົ້າ, ສູ່ເອົາກາເຟໄປກິນ ຫຼືວ່າເຮັດອັນອື່ນ, ພີ່ນ້ອງ, ນັ້ນມັນຂາດຄວາມຢຳເກງ, ເພາະເຮົາຮູ້ວ່າພະເຈົ້າຢູ່ທີ່ນັ້ນແລ້ວ. ແຕ່ເຮົາຍັງລົມກັນ, ເຮົາຍ່າງອອກຍ່າງເຂົ້າຢູ່, ສະແດງວ່າເຮົາບໍ່ໄດ້ຢຳເກງພະເຈົ້າ. ດັ່ງນັ້ນແຫຼະ, ຄວາມຢຳເກງພະເຈົ້າຢູ່ດ້ວຍຄວາມສັນຕິສຸກນະ, ໝາຍຄວາມວ່າເຮົາຈະຖ່ອມຕົວລົງໃຫ້ນັ້ນ, ພີ່ນ້ອງທີ່ຮັກແພງ. ອັນທີສາມສຸດທ້າຍ, The Holy Spirit strengthen, comfort and multiply the church. Let me repeat again. The Holy Spirit strengthens, comfort and multiply the church. ພະວິນຍານບໍລິສຸດເປັນຜູ້ເສີມສ້າງກຳລັງໃຫ້ແກ່ພວກເຮົາ. ເຮົາເຮັດໄດ້ ຫຼື ເຮັດບໍ່ໄດ້ນະ, ແມ່ນພະວິນຍານບໍລິສຸດນຳພາເຮົາ ແລະ ເຮັດໃຫ້ຄຣິສຕະຈັກນັ້ນມີຄົນຈຳນວນເພີ່ມຂຶ້ນ ຖ້າໂບດເຮົາມີພະວິນຍານບໍລິສຸດ. ສະບາຍດີທ່ານອາຈານ ດຣ ຄຳແດງ, ແຖບປະທານທີ່ເຂົ້າມາ. ຕອນເຊົ້າມື້ນີ້ພວກເຮົາກຳລັງເວົ້າສາມອັນ, ທ່ານປະທານກຳລັງເວົ້າສາມອັນວ່າ, ຖ້າທ່ານມາຊ້ານະ, ທ່ານເປີດກັບຄືນວ່າ ກ່ຽວກັບເລື່ອງວ່າ, ຂ້າພະເຈົ້າຂໍກັບຄືນເນາະ, ເພື່ອທ່ານອາຈານ ດຣ ຄຳແດງເພິ່ນເຂົ້າມາ. ມື້ນີ້ພວກເຮົາເວົ້າກັນເລື່ອງນີ້, ອາຈານກຳລັງເວົ້າເຖິງວ່າ ດຳເນີນຊີວິດຢ່າງກ້າຫານ ແຕ່ຢູ່ຢ່າງສັນຕິສຸກ, ຊຶ່ງໝາຍຄວາມວ່າເຮົາຈະເວົ້າໃນພະທຳກິດຈະການບົດທີ 9 ຂໍ້ 28 ເຖິງຂໍ້ 31. Alright, ອັນນັ້ນເປັນຫົວຂໍ້ທີ່ເຮົາຈະເວົ້າກັນ. ດັ່ງນັ້ນ ແຕ່ວ່າຂ້າພະເຈົ້າຂໍກັບຄືນມາບ່ອນເກືອບສຸດທ້າຍພີ້ເລີຍພີ່ນ້ອງ, ບ່ອນສຸດທ້າຍວັນນີ້, ສຸດທ້າຍນີ້ເຮົາເວົ້າວ່າ walk, ໂອເຄ, ເອົາ walk ຕົວນີ້ເນາະ. ໂອເຄ, ສຸດທ້າຍເຮົາເວົ້າກັນວ່າ Healthy church walk in peace, fear the Lord and the Holy Spirit. ໝາຍຄວາມວ່າຄຣິສຕະຈັກທີ່ເຂັ້ມແຂງຫັ້ນນະ ຈະຕ້ອງດຳເນີນຊີວິດຢ່າງສັນຕິສຸກ. ໂດຍເຮັດໄດ້ ຢຳເກງພະເຈົ້າແດ່ ແລະ ຢຳເກງພະວິນຍານບໍລິສຸດ, ເພາະວ່າຮູ້ວ່າພະວິນຍານບໍລິສຸດຊົງຢູ່ກັບເຮົາ. ແລະ ສຸດທ້າຍມື້ນີ້ ພີ່ນ້ອງທີ່ຮັກແພງ, ຂ້າພະເຈົ້າຂໍສະຫຼຸບບົດຮຽນທັງໝົດໃນມື້ນີ້ເປັນດັ່ງນີ້. So you read English, I read Lao. ພີ່ນ້ອງອ່ານອັງກິດ, ຂ້າພະເຈົ້າຈະອ່ານພາສາລາວດັ່ງນີ້. ໂຊໂລຢູ່ກັບບັນດາສາວົກໃນກຸງເຢຣູຊາເລັມ, ປະກາດພະນາມພະເຢຊູຄຣິດດ້ວຍໃຈກ້າຫານ ເມື່ອເວລາເພິ່ນໄດ້ປ່ຽນແປງແລ້ວ. ໂຊໂລໄດ້ໂຕ້ຖຽງກັບຊາວຢິວເຮເລນິກ ແລະ ພວກເຂົາພະຍາຍາມຂ້າໂຊໂລ ເພາະມີການໂຕ້ຖຽງກັນ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ອັນນີ້ກໍເປັນບົດຮຽນສຳລັບເຮົາ. ມີບາງເທື່ອເຮົາບໍ່ຈຳເປັນໄປໂຕ້ຖຽງ, ເຮົາກໍບໍ່ຕ້ອງຖຽງເລີຍ ພີ່ນ້ອງເດີ. ການໂຕ້ຖຽງຄັ້ງນີ້ ເມື່ອເວລາເພິ່ນໂຕ້ຖຽງແລ້ວນະ, ພວກນີ້ກໍພະຍາຍາມຂ້າເພິ່ນ. ໄດ້ຫຍັງ? ຂອບຄຸນພະເຈົ້າ. ເມື່ອເວລາພວກຢິວເຮເລນິກເນຍກຳລັງຂ້າເພິ່ນ, ແຕ່ວ່າມີຄຣິສຕຽນຢູ່ເມືອງຫັ້ນນະ ພະຍາຍາມຊ່ອຍໂຊໂລໃຫ້ໜີຈາກການພົ້ນອັນຕະລາຍ. ພີ່ນ້ອງທີ່ຮັກແພງ, ບາງເທື່ອເຮົາໄປປະກາດຂ່າວປະເສີດຢູ່ບ້ານນອກບ້ານນາ, ຖືກເລື່ອງຖືກລາວ, ເຈົ້າໜ້າທີ່ຈະຈັບກຸມ. ດັ່ງນັ້ນ ພີ່ນ້ອງຄຣິສຕຽນ, ພີ່ນ້ອງທ້ອງຖິ່ນຈົ່ງຊ່ອຍອາຈານເດີ ໃຫ້ໜີພົ້ນຈາກອັນຕະລາຍ. ຄືພີ່ນ້ອງທ້ອງຖິ່ນເຫຼົ່ານີ້ແຫຼະ ຊ່ອຍໂຊໂລໃຫ້ໜີພົ້ນຈາກອັນຕະລາຍ. ຊາວສະມາເຣຍມີສັນຕິສຸກຫັ້ນນະ, ເຈົ້າດຳເນີນຊີວິດຢ່າງມີສັນຕິສຸກ, ແຕ່ວ່າເມື່ອເວລາມີບັນຫາ ເຂົາເຈົ້າຊ່ອຍກັນ. ອັນນັ້ນຄືສະຫຼຸບບົດຮຽນຕອນເຊົ້າມື້ນີ້ພີ່ນ້ອງ. ຖ້າພີ່ນ້ອງເບິ່ງນີ້ນະ, ຕອນນີ້ມັນສະຫຼຸບບົດຮຽນຕອນເຊົ້າທັງໝົດມື້ເຊົ້ານີ້ເດີພີ່ນ້ອງເດີ, ພີ່ນ້ອງຈົດເອົາໄວ້ ຂຽນເອົາໄວ້. ແລະ ບັດນີ້ life application ສິ່ງພວກເຮົາຈະນຳມາໃຊ້ໃນຊີວິດສຳລັບບົດຮຽນນີ້. ອັນທີໜຶ່ງ be bold in your faith even it is uncomfortable. ອັນທີໜຶ່ງ ສຳລັບຈະມາໃຊ້ຊີວິດ, ເຮົາຈົ່ງກ້າຫານສະແດງຄວາມເຊື່ອ, ເຖິງແມ່ນວ່າຈະບໍ່ສະດວກກໍຕາມ, ເຮົາຈົ່ງສະແດງຄວາມກ້າຫານ. ອັນທີສອງ stay connected with your church, with church family. God use them to guide and protect you. ດັ່ງນັ້ນນະ, ຈົ່ງຢູ່ໃກ້ຊິດກັບຄົນໂບດ, ເພາະພະເຈົ້າໃຊ້ຄົນພວກນີ້ແຫຼະປົກປ້ອງຄຸ້ມຄອງພວກເຮົາ. ອັນທີສາມ seek peace by walking closely with God. ອັນທີສາມນີ້ວ່າ ເພື່ອມາໃຊ້ໃນຊີວິດເຮົາ, ຈົ່ງຊອກຫາສັນຕິສຸກໂດຍດຳເນີນຊີວິດຢູ່ໃກ້ຊິດກັບພະເຈົ້າ. ອັນທີສີ່ let the Holy Spirit strengthen your daily life and your ministry. ອັນທີສີ່ ຂໍໃຫ້ພະວິນຍານບໍລິສຸດເສີມກຳລັງຊີວິດຂອງເຮົາປະຈຳວັນ ແລະ ໃນການຮັບໃຊ້ຂອງເຮົາ. ແລະ ອັນທີຫ້າ for the sake of peace, Paul escaped. ອັນທີຫ້ານີ້ນະວ່າ ເພື່ອສັນຕິສຸກ ເຂົາປອງຂ້າເພິ່ນ, ໂປໂລກໍໜີໄປທາງອື່ນ. ດັ່ງນັ້ນ ເພື່ອສັນຕິສຸກ ພີ່ນ້ອງທີ່ຮັກແພງ, ຖ້າເຮົາໄປປະກາດຂ່າວປະເສີດຢູ່ບ້ານນີ້ ເຂົາບໍ່ຕ້ອນຮັບເຮົາແລ້ວ, ເຮົາຈົ່ງໜີໄປປະກາດຢູ່ບ່ອນອື່ນ. ເພາະວ່າການປະກາດຂ່າວປະເສີດບໍ່ມີແຕ່ບ້ານດຽວເທົ່ານັ້ນ ພີ່ນ້ອງທີ່ຮັກແພງ. ພະຄຳພີໄດ້ສອນເຮົາວ່າ ຖ້າເຂົາບໍ່ຕ້ອນຮັບເຮົາ, ຈົ່ງສັ່ນຂີ້ຝຸ່ນຕີນເຮົາອອກ ແລ້ວໄປບ່ອນອື່ນ. ຢ່າສູ່ໄປຕໍ່ສູ້, ຢ່າສູ່ໄປຖຽງເຂົາຢູ່ຫັ້ນ ພີ່ນ້ອງ. ຖ້າເຮົາໄປຖຽງເຂົາຢູ່ຫັ້ນ ກໍຄືອາຈານໂປໂລໄປຖຽງເຂົານີ້ແຫຼະ, ສຸດທ້າຍເຂົາກໍຈະຂ້າເພິ່ນ. ພີ່ນ້ອງທີ່ຮັກແພງ, ຕອນນີ້ຂ້າພະເຈົ້າຢາກຊັກຊວນພີ່ນ້ອງອ້ອນວອນຕາມຂໍ້ພະຄຳພີ. So praying along scripture is necessary to do so. ການອ້ອນວອນຕາມຂໍ້ພະຄຳພີນະ ພີ່ນ້ອງ ຈຳເປັນເດ້ ເພາະວ່າພະຄຳພີເວົ້າກັບເຮົາ, ແຕ່ວ່າເມື່ອເວລາເຮົາອ້ອນວອນ ເຮົາຈະບໍ່ເວົ້າແນວອື່ນເດ້ ພີ່ນ້ອງ, ເຮົາຈົ່ງເວົ້າຕອບຄືນກັບຂໍ້ພະຄຳພີ. ດັ່ງນັ້ນ let me invite you ຂໍເຊີນພີ່ນ້ອງໄດ້ຮ່ວມໃຈອ້ອນວອນນຳຂ້າພະເຈົ້າ ອີງຕາມຂໍ້ພະຄຳພີ ກິດຈະການບົດທີ 9 ຂໍ້ 28 ເຖິງ 31 ໃນຕອນເຊົ້າມື້ນີ້ ຈະວ່າດັ່ງນີ້ ພີ່ນ້ອງ ເຊີນຮ່ວມໃຈອ້ອນວອນນຳຂ້າພະເຈົ້າ. ຂ້າແດ່ພະເຈົ້າພະເຢຊູ ຂໍຊົງໂຜດປະທານຄວາມກ້າຫານເຊັ່ນຄືໂປໂລເທີ້ນ. ຂໍໂຜດປະທານຄວາມສາມັກຄີເຊັ່ນຄຣິສຕະຈັກໃນສະໄໝຕົ້ນ ແລະ ມີສັນຕິສຸກທີ່ມາຈາກການດຳເນີນຊີວິດກັບພະອົງ. ຂໍພະວິນຍານບໍລິສຸດເສີມກຳລັງພວກຂ້າພະອົງ ແລະ ຊ່ວຍໃຫ້ຄຣິສຕະຈັກຂອງພວກຂ້າພະອົງເຕີບໃຫຍ່ໃນຄວາມເຊື່ອ ແລະ ໃນຄວາມຮັກເທີ້ນ. ຂອບຄຸນພະເຈົ້າສຳລັບໃນພະທຳຕອນເຊົ້າວັນນີ້. ພວກຂ້ານ້ອຍຈຶ່ງອ້ອນວອນດ້ວຍຄວາມເຊື່ອ ແລະ ຄວາມໄວ້ວາງໃຈໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. God bless you, brothers and sisters. I will see you next 2 weeks in Tennessee, but also come back here next Wednesday too. All right?